ສະເຫວີຍນີ້ກໍບໍ່ຮູ້ແຕ່ງກິນ ແມ່ສະເຫວີຍກໍເຖົ້າ. 还是你我有心交织的生活，还是你和我在患难之中不变的承诺，还是你的手把我的伤痛抚摸，还是用我的心倾听你的忧伤欢乐。这世界我来了，任凭风暴漩涡。 还是你爱的沉默，让我看到了阳光闪烁。还曾抱着我，我能感觉到他的抚摸。 就算生活被我无情的破痛折磨， 我还是值得幸福很多。 ສະເຫວີຍນີ້ກໍບໍ່ຮູ້ແຕ່ງກິນ ແມ່ສະເຫວີຍກໍເຖົ້າ. ສະເຫວີຍວ່າ ຍາມເກີດນັ້ນ ເອື້ອຍສະເຫວີຍລາວຊິມາເບິ່ງຊ່ອຍ ສາວຈືກໍຊິມາເບິ່ງ ລາວຊິໄປໂຮງຮຽນ. ເມື່ອຍເບິ່ງມັນຕະຫຼອດ ເບິ່ງມັນຕະຫຼອດ ໝົດມື້ແລ້ວກໍເມື່ອຍ ໃຜກໍເມື່ອຍ ເອົາຊິຄົນດຽວ ແລ້ວມັນຫຼິ້ນເຈີແດ່ ແລ້ວກໍຂີ້ດື້ ແລ້ວກໍຂີ້ໄຫ້ ຂີ້ຂັດພ້ອມ. ອີ່ແມ່ກໍເອົາໄປບໍ່ໄດ້ ເຂົາວ່າບໍ່ແມ່ນສຳມະໂນຄົວດຽວກັນ ມາແຈ້ງເກີດກໍບໍ່ມີຊື່ອີ່ແມ່. ຫຼາຍເລື່ອງຫຼາຍອັນ ແລ້ວກໍເມື່ອຍ ຈະແມ່ນເວົ້າອັນເລື່ອງຖົມດິນຢູ່ວຽງນີ້ແດ່ ແລ້ວກໍເລື່ອງອັນຊື້ດິນຢູ່ວຽງນີ້ແດ່ ແລ້ວກໍຈະແມ່ນເລື່ອງເຮັດອັນວີຊາໄປຈີນກໍເຮັດບໍ່ໄດ້. ອຸກໃຈບໍ່ມີຄົນເບິ່ງອີ່ຊີຫັ້ນ ອຸກໃຈລູກນ້ອຍແດ່ ແລ້ວບໍ່ໄດ້ພັກຜ່ອນແດ່ ກິນກໍກິນບໍ່ເປັນໃຈ. ເອົາໄປພຸ້ນກິນອາຫານຈີນກໍກິນໄດ້ຢູ່ ຊິໄປແຕ່ງໄປເຮັດກິນອາຫານລາວ ແຕ່ງໄປຫຍັງມັນກໍບໍ່ມີ ຊິໄປແຕ່ງກໍບໍ່ຮູ້ແຕ່ງ ແຕ່ງກໍແຕ່ງບໍ່ແຊບ ແຕ່ງເປັນແລ້ວກໍແຕ່ງບໍ່ແຊບ ກິນແລ້ວກໍບໍ່ພໍໃຈ ບໍ່ມີອັນໃດເປັນໃຈ ແລ້ວກໍເມື່ອຍ. 小伟哭，我听得懂。 ສະເຫວີຍກໍເອົາອີ່ຊີ ເອົາໜ້ອຍໜຶ່ງ ມັນຂັດມັນໄຫ້ ມັນກໍບໍ່ຢາກເອົາ. 对。 ຊີກໍບໍ່ຟັງຄວາມພໍ່ມັນຈັກໜ້ອຍ ບໍ່ຮູ້ຢ້ານພໍ່ມັນຈັກໜ້ອຍນະ. ນຸ່ງເຄື່ອງກໍນຸ່ງເປັນຊົ່ວໂມງ ອາບນ້ຳກໍອາບເປັນຊົ່ວໂມງ ຕ້ອງໄດ້ຖ້າຂ້ອຍມາໄຫ້ມາຕີ ແລ້ວຈຶ່ງເຮັດຈຶ່ງອັນນັ້ນ. ຄິດບໍ່ອອກພໍ່ມັນຊິເອົາລອດ. ບໍ່ສະປ້ອນເຂົ້າຈັກເທື່ອ ພໍ່ມັນກໍແຕ່ງກິນກໍບໍ່ສະແຕ່ງຈັກເທື່ອ ເອົາລູກກໍເອົາບໍ່ເປັນ ຊິໃຫ້ແມ່ມັນມາເອົາ ແມ່ມັນກໍ ໂອ້ຍ ລຳບາກໃຈ. ແລ້ວລາວເຖົ້າແລ້ວ ແລ້ວຂ້ອຍກໍບໍ່ຢາກໄປລຳບາກລາວ ລາວຊິວ່າຂ້ອຍບໍ່ເຮັດ ແລ້ວກໍວ່າຂ້ອຍຂີ້ຄ້ານ. ຍາມຂ້ອຍເກີດລູກມາເດ້ ຂ້ອຍເຮັດບໍ່ໄດ້ ເຮັດອີ່ຫຍັງບໍ່ໄດ້ເດ້. ຊີຊີກໍເອົາ ພໍ່ມັນກໍເອົາບໍ່ໄດ້ ກໍມີແຕ່ຂ້ອຍເອົາຄົນດຽວ ຂ້ອຍເອົາ ຂ້ອຍກໍເມື່ອຍ ກໍບໍ່ຮູ້ຊິວ່າ ຫຼາຍເລື່ອງຫຼາຍອັນ ແລ້ວກໍມີແຕ່ຂ້ອຍຄົນດຽວ. ຄັນຢູ່ເຮືອນພີ້ ອີຊີມັນບໍ່ກິນເຂົ້າ ແມ່ເດິກມາ ແມ່ແສງແລ້ວກໍປ້ອນມັນກິນ. ມີແມ່ເອົາ ກໍພໍໄດ້ອາບນ້ຳ ພໍໄດ້ກິນເຂົ້າ. ຢູ່ພີ້ກິນປີ້ງປາປີ້ງນົກກໍພໍ່ແສງລາວເຮັດໃຫ້ກິນ ແລ້ວມັນກໍແຊບ. ຂ້ອຍໄປປີ້ງກິນ ເຮັດອັນຜັກຫອມ ເຮັດອັນນັ້ນ ມັນກໍບໍ່ແຊບ. ຊິເຮັດຊີ້ນສົ້ມ ຊິເຮັດອັນປີ້ງປາປີ້ງໄກ່ກໍໃສ່ເກືອ ໃສ່ແປ້ງນົວ ໃສ່ຫຍັງ ມັນກໍບໍ່ຫອມ ປີ້ງມາມັນກໍບໍ່ແຊບ. ແຕ່ງກິນເອງ ແຕ່ງບໍ່ແຊບ ກິນແລ້ວມັນບໍ່ເປັນໃຈ ແລ້ວກໍເມື່ອຍ ມັນຢາກໄຫ້ ມັນຄິດຮອດບ້ານ. ຄັນຊິໄປເກີດເອງຫັ້ນ ເກີດແລ້ວລະມີເອື້ອຍສະເຫວີຍມາເບິ່ງຢູ່ ບາດນີ້ເບິ່ງແລ້ວລະ ບາດນີ້ຕົວເອງ ອັນເອື້ອຍມັນກໍບໍ່ໄດ້ເບິ່ງ ຈົນຖ້າມື້ກັບລາວ ຈະພໍແຕ່ຊ້ຳສາມມື້ເກີດອັນຊື່ໆ ໄປ ຂ້ອຍກໍໄປເປັນຄົນລາວຢູ່ຫັ້ນ ບໍ່ມີຄົນລົມ ຂ້ອຍກໍເຫງົາ. ຢູ່ຫັ້ນລ້ຽງລູກ ລູກກໍບໍ່ຟັງຄວາມ ຖືພາໄດ້ເອົາມັນໄປພ້ອມ ຂ້ອຍກໍເມື່ອຍ. ອັນທີ່ອີຊີເອົາມັນໄປນຳນີ້ ເອົາມັນໄປສັກວັກຊີນ. ກໍບໍ່ຮູ້ຊິວ່າລະ ຄັນອັນໄປເກີດຢູ່ພຸ້ນ ອັນຄັນເກີດຢູ່ລາວພີ້ ແລ້ວກໍແລ່ນເອກະສານໄປ ອັນໄປປູເປີຍຫັ້ນກໍບໍ່ມີຄົນແລ່ນດຸ ມີແຕ່ແມ່ສະເຫວີຍຢູ່ບ້ານ ລາວເຖົ້າ ລາວແລ່ນເອກະສານບໍ່ເປັນ ລາວເຂົ້າສຳມະໂນຄົວ ລາວກໍບໍ່ຮູ້ເຮັດແລ້ວ ລາວບໍ່ຮູ້ໄປບໍ່ຮູ້ມາ ບໍ່ຮູ້ຂີ່ລົດແດ່. ເອື້ອຍອ້າຍສະເຫວີຍມັນກໍຢູ່ກວາງໂຈ ມັນບໍ່ໄດ້ຢູ່ບ້ານພູເປີຍຫັ້ນ. ເອື້ອຍເຂົາກໍມີຄອບຄົວ ແລ້ວຂາດວຽກ ຂາດວຽກຫຼາຍ ອັນໂຮງງານອ້າຍມັນກໍເຮັດວຽກບໍ່ໄດ້ ຈຳເປັນ. ສາວຈືກໍລ້ຽງ ມີລູກ ແລ້ວກໍມີເມຍ ເມຍກໍຖາງໄຟດີຫັ້ນ ແລ້ວກໍມີລູກເບິ່ງຄືກັນ ຊິໃຫ້ລາວມາເບິ່ງຕະຫຼອດກໍບໍ່ໄດ້. ຄັນເກີດຢູ່ພີ້ ລາວກໍໄປແລ່ນເອກະສານຢູ່ພຸ້ນ ບໍ່ມີໃຜແລ່ນເອກະສານຢູ່ພຸ້ນ. ແລ່ນເອກະສານຢູ່ພີ້ໄປ ແລ້ວຢູ່ພຸ້ນເຂົາຕ້ອງໄດ້ແລ່ນເອກະສານພ້ອມ. ແລ້ວກໍຄັນເກີດຢູ່ພີ້ແລ້ວມັນບໍ່ມີເບ້ຍລ້ຽງ ລັດຖະບານເຂົາບໍ່ໄດ້ເອົາເບ້ຍລ້ຽງໃຫ້. ເຂົ້າໂຮງຮຽນກໍຍາກ ມັນຕ້ອງໄດ້ສັກວັກຊີນຢູ່ຈີນຕະຫຼອດ. ຄັນສັກຢູ່ລາວແລ້ວ ເວລາອັນໄປອັນໂຮງຮຽນຢູ່ຈີນຫັ້ນ ມັນໃຊ້ບໍ່ໄດ້. ເບິ່ງແອນ້ອຍ ຂ້ອຍຢ້ານນະ ເບິ່ງແອນ້ອຍນະ. 拜託說，媽媽是不鳥，你是一定，她肯定要去，她只是擔心去了膝蓋痛，痛就是麻煩我們一進來，是這樣。膝蓋痛，怕抱西西久不了，就是痛的要在那邊花錢更多。他在老挝這邊花錢有保險。他在這邊痛去醫院有保險賠錢，但是東莞了沒有保險，怕麻煩我們，還要花錢更多，去了沒有幫忙是。 那外婆也不合適啊。 你要說那麻煩就要給我在老挝生，我在老挝也有點怕，因為醫生這邊不專業，就說 在老挝生也怕，我都想。 肯定怕，我看舅媽生小孩在這邊，在这边住院只住一天，就出院了，他没有像中国打针。 我在中国生小孩完，住医院安全3天，每天都要打针。 对。 我不知道那是什么针，别人生第二胎，就是严重就打五针。我这身体健康，没有像那个旁边的邻居的，就说他小孩有点，他生的不一样嘛，没有说标准的9个月生嘛，所以他打针打得多一点，但是我打只有打三针。我想要自己。我现在很犹豫。 你知道我刚才是怎么想的吗？刚才我这样想，如果你外婆去不了的话，那确实没办法，就在老挝生算了，因为你都哭成这样了，那就麻烦一点，多跑一下办证的手续啊，我是这样想的。 我就是这样。就是没有妈妈去，没有外婆去，我也要一定去中国生。 那怎么？ 我在老挝这边生，我也怕医生。 你也怕医生？ 我也怕医生。我知道，医生每个人也会有好嘛，也会有不好，但是我见过都是不太专业的。 哦，你见过都不太专业。 所以从来我都不放心了，就看舅妈的对比啊。然后我姐姐也是这个中国人嘛，她也是在老挝生，但是我就跟你说了，就我也已经理解，她在老挝这边生，她老公爸爸妈妈还年轻嘛，也可以照顾小孩，然后她可以在中国那个跑上户口本的资料，跑这些东西资料，他们那边有。你们家庭都在上班工作，还有自己家庭啊， 这个 姐姐都嫁出去了，然后我明白你说，到时候姐姐也会过来看一下，但是就是我想的不是你姐姐，我想的是我的妈妈或者外婆这边，因为我就心里有老公了，不可能丢爸妈吧，只在心里舒服一点。就说我心里的安全的。我是这样的意思，想说谢谢。